ມາ ຂ້ອຍຖືຊ່ອຍກ່ອນໄປ. ໃຊ້ ຈູງແມ່ເມືອດູ. ເນາະ ພີ່ນ້ອງເອີຍ. ດິນນີ້ເປັນ 7 ປີ ຜູ້ນີ້ 7 ປີ. ໂອ້ ເກັ່ງເດ້ນີ້ ໜຶ້ງເຂົ້າໜຶ້ງນ້ຳກໍໄດ້. ເຈົ້າໜຶ້ງເຂົ້າເປັນບໍ່ລະ? ໂອ້ ເກັ່ງ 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 ຊ່ອຍແມ່ໄດ້ແຫຼະເນາະ. ໄລ່ຊິມອບເປັນເງິນໃຫ້ເຈົ້າເດີ 100,000 ກີບເດີ. ໄວ້ຊື້ເກືອ ປາແດກ ແປ້ງນົວນີ້ແຫຼະເດີ ເອື້ອຍເດີ. ເອົາ ໂດຍ ເອົາ ໃສ ເອົາ ເຮັດແນວໃດກ່ອນເອົາເງິນ? ເຈົ້າເຮັດແນວໃດ? ເຈົ້າເຮັດແນວໃດ? ເອົາເນາະ ພີ່ນ້ອງເອີຍ ຫຼັງຈາກທີ່ອອກມາຈາກບ້ານເທີມໃຫຍ່ເນາະ ກະອອກມາຕໍ່ບ້ານເທີມນ້ອຍ ພີ່ນ້ອງ. ມາພໍດີມີທັງເອື້ອຍເພິ່ນ ທັງບ່າວຍາວເພິ່ນໄປຊື້ນ້ຳກິນຢູ່ຮ້ານຄ້າແຫຼະ ພີ່ນ້ອງ. ມີທັງເພິ່ນແນະນຳມາເຮືອນສອງສາມເຮືອນ ສອງສາມຫຼັງນີ້ເນາະ ພີ່ນ້ອງເອີຍ. ມີວ່າມີອັນເຮືອນຄອບຄົວຕາບອດນຳເນາະ ພີ່ນ້ອງເອີຍ. ຢູ່ກັນສາມສີ່ຄົນເນາະ ພີ່ນ້ອງເອີຍ. ດຽວບ່າວໄລຊິເຂົ້າໄປຫາເພິ່ນກ່ອນ ພີ່ນ້ອງເອີຍ ວ່າເພິ່ນກິນຢູ່ຈັ່ງໃດເນາະ. ຕາບອດນີ້ໃຜຫາລ້ຽງ ໃຜຫາໃຫ້ຢູ່ໃຫ້ກິນເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນມື້ນີ້ກະຢູ່ທາງເມືອງພະລານໄຊເນາະ ພີ່ນ້ອງເອີຍ ແຂວງສະຫວັນນະເຂດເຮົານີ້ລະ. ຍັງບໍ່ທັນໄດ້ອອກໄປໃສຢູ່ ພີ່ນ້ອງເອີຍ ຢູ່ບ້ານເທີມນ້ອຍເນາະ. ເພິ່ນນີ້ເຮັດຢູ່ເຮັດກິນຢູ່ ພີ່ນ້ອງເອີຍ ແຕ່ວ່າບໍ່ແມ່ນຜູ້ນີ້ເນາະ ອີກຜູ້ໜຶ່ງ ພີ່ນ້ອງເອີຍ. ຄັນນີ້ຕາບອດຄືຊິບໍ່ແມ່ນແລ້ວລະ ພີ່ນ້ອງເອີຍ ເພິ່ນຊ່ອຍເຮັດຊ່ອຍຫຍັງໄດ້ຢູ່ ເຫັນຮຸ່ງຢູ່ ຄືຊິບໍ່ແມ່ນແລ້ວລະເນາະຜູ້ນີ້. ຊິເປັນຜູ້ນີ້ແຫຼະ ພີ່ນ້ອງເອີຍ. ເອົາ ດຽວເຂົ້າໄປຫາທາງ ຈັກຊິແມ່ນນ້ອງ ຈັກຊິແມ່ນເອື້ອຍເນາະ ພີ່ນ້ອງເອີຍ. ດຽວເຂົ້າໄປຖາມເບິ່ງກ່ອນ ພີ່ນ້ອງເອີຍ ໄປ. ເອົາເນາະ ບໍ່ໄດ້ໃສ່ໄມຊ້ຳເດີ ພີ່ນ້ອງເດີ ລືມເອົາໄມລົງມາຈາກລົດລຸງເຮີມເນາະ. ສະບາຍດີ. ສະບາຍດີ. ເຈົ້າອາຍຸຈັກປີລະ? 20 ປາຍແລ້ວລະ. ປາຍເທົ່າໃດ? ໄດ້ລະ 27 28. 27 28 ເນາະ. ອໍ ສະແດງວ່າຍັງເປັນນ້ອງຢູ່ເນາະ. ເຈົ້າຊື່ວ່າຈັ່ງໃດເຈົ້າ? ຊື່ຕອງ. ຊື່ຕອງ. ໂດຍ ສາວຕອງເນາະ ພີ່ນ້ອງເອີຍ. ເຈົ້າເຫັນ ເຈົ້ານີ້ບໍ່ທີ່ວ່າບໍ່ເຫັນຮຸ່ງອະ? ໂດຍ. ຕາບອດເນາະ. ໂດຍ. ເປັນມາແຕ່ກຳເນີດບໍ່? ບໍ່ ໄດ້ລູກທີສອງ. ໄດ້ລູກຄົນທີສອງ ແລະ ຜູ້ນີ້ບໍ່ຄົນທີສາມ? ໄດ້ຢູ່ກັນຈັກຄົນ? ຢູ່ຮອດສີ່ທັງ ສີ່ທັງຜົວ. ໃສເຮືອນເຈົ້າເດ້ຫະ? ນັ້ນບໍ່ ຫຼັງນັ້ນບໍ່? ອໍ ກໍໃບຕອງເດ້. ໃສບັດເມືອລະ ໃຜຊິພາເມືອຊະນີ້? ລູກຈູງ. ປະ ພາເມືອເຮືອນແດ່ຊະ ໄປ. ໄປ ພາເມືອເບິ່ງເຮືອນເບິ່ງຊານແດ່ ໄປ. ໃສ ມາ ມາ ຂ້ອຍຊິຖືຊ່ອຍກ່ອນ ມາ. ມາ ຂ້ອຍຖືຊ່ອຍກ່ອນ ໄປ. ໃສ ໃສ ຈູງແມ່ເມືອດູ. ເນາະ ພີ່ນ້ອງເອີຍ. ດິນນີ້ເປັນດິນເຈົ້າເອງບໍ່? ໂດຍ. ດິນຜົວ. ນີ້ເດ້ເຮືອນຊານເພິ່ນ ພີ່ນ້ອງເອີຍ. ຜ້າໃບຕອງເນາະ. ໃບຕອງອ້ອມຢູ່ ພີ່ນ້ອງເອີຍ. ໂທ້ ຜ້າໄມ້ເຫ້ຍ. ໃສ ໄອ້ພາຂຶ້ນນັ່ງຢູ່ເທິງເຮືອນເນາະຫະ? ຮະ? ເຮືອນກະຈົນວ່າຫົກຢູ່. ບໍ່ເປັນຫຍັງດອກ ໄປ ຂ້ອຍຢາກເບິ່ງນີ້ ໄປ. ເປັນແນວໃດ? ເຈົ້າແບບວ່າມືດຕຶ๊ດຕື້ເລີຍບໍ່ນີ້ນະ? ບໍ່ເຫັນຫຍັງເລີຍບໍ່? ຄັນລູກພາຍ່າງໄປຕຳຕໍກໍຕຳເລີຍເດ້ນີ້ເນາະ. ຕຳ ຕຳເລີຍແຫຼະ. ຕຳເລີຍແລ້ວນີ້ເນາະ. ນີ້ໆ ພີ່ນ້ອງ ບໍ່ໄດ້ມີໄຟຟ້າບໍ່ເຮືອນເຈົ້ານີ້ກະ? ບໍ່. ບັດໜຶ້ງເຂົ້າໜຶ້ງນ້ຳ ໃຜຊິໜຶ້ງໃຫ້ກິນນີ້? ລູກບໍ່? ລູກເລີຍ. ລູກຜູ້ນ້ອຍໆນີ້ບໍ່? ໂດຍ. ອັນຜູ້ນ້ອຍໆ ຜູ້ຈູງເຈົ້ານີ້? ໂອ້ ເກັ່ງເດ້ນີ້ຊະເນາະ. ອໍ ໄດ້ຜ້າມ່ານເພິ່ນກັນເນາະ. ປຶບ ພີ່ນ້ອງເອີຍ ໃຊ້ ເອົາກະສອບເຮັດເອົາ ພີ່ນ້ອງເອີຍ ເລື່ອນປືດເດ້ເນາະ. ນີ້ເຮືອນຊານເພິ່ນ ພີ່ນ້ອງເອີຍ. ຂໍອະນຸຍາດຂຶ້ນເຮືອນແດ່ເດີ. ບໍ່ເປັນຫຍັງ. ໂດຍ ໂດຍ. ເອົ້າ ມີເດ້ ໄດ້ມີເຈົ້ານີ້ ເອົ້າ ໃສ ບໍ່ແມ່ນອັນນະ ໝາອັນນັ້ນນະ. ເອົາ ໂດຍ ໂດຍ ໂດຍ. ໃສຊະ ຜົວ ຜົວເຈົ້າເພິ່ນໄປໃສ? ໄປເຮັດງານ. ໄປເຮັດງານ. ເຂົ້າກິນ. ໄປເຮັດງານຫຍັງຫັ້ນນະ? ໂອ້ຍ ງານຫົບຄົນ ແລະ ຄົນຂີ້ເລື່ອຍຫຍັງ. ບໍ່ໄດ້ຈົບ. ເບິ່ງ ເບິ່ງ ຕາເພິ່ນນີ້ແບບເປັນສີໝອກໆ ຂາວໆ ເລີຍເນາະ ແບບຍັງບໍ່ເຄີຍໄປລອກໄປຫຍັງບໍ່? ບໍ່. ໂດຍ ໂດຍ. ອັນນີ້ລູກຄົນທີສອງບໍ່ ຜູ້ນີ້ນະ? ຜູ້ນີ້ຜູ້ສອງ. ອັນນີ້ຜູ້ທີສາມ. ໃສຊະຜູ້ທີໜຶ່ງເດ້? ໄປຫຼິ້ນ ລາວບໍ່ໄດ້ຢູ່ດອກຜູ້ຊາຍ. ຜູ້ຊາຍບໍ່? ໃຫຍ່ແລ້ວບໍ່? 8 ປີ. 8 ປີເນາະ. ກິນເຂົ້າກິນນ້ຳກັບລູກບໍ່ປ້ອນ? ຮະ? ກິນເອງ. ກິນເອງ. ລູກບອກຕິບເຂົ້າ. ລູກບອກຕິບເຂົ້າຕິ. ໂດຍ. ເຮັດກັບເຂົ້າກັບນ້ຳກັບຜົວເຮັດໄວ້ໃຫ້ບໍ່? ຜົວເຮັດໄວ້ໃຫ້ ແລ້ວຜົວໄປວຽກເນາະ. ໂດຍ. ຈັກໂມງເພິ່ນມາຊະ ຜົວເຈົ້ານະ? ຈັກໂມງລະ ບາງເທື່ອກໍດຶກພຸ້ນລະ. ບາງເທື່ອກໍເລິກ. ວ່າໄປພຸ້ນ ກາຍເຊໂປນພຸ້ນ. ກາຍເຊໂປນພຸ້ນ. ລົດໃຫຍ່. ອໍ ໄປລົດໃຫຍ່ບໍ່? ໄປລົງຂີ້ແກບບໍ່? ແບບອັນນັ້ນເດ້ ຂີ້ຖ່ານນັ້ນເດ້. ອໍ ເຂົາໄປເຮັດນະ. ອໍ ແບບວ່າເພິ່ນໄປເຮັດວຽກແລ້ວນານໆເພິ່ນມາທີບໍ່ ຫຼືວ່າມາຄູ່ມື້ບໍ່? ລາວມາຕະຫຼອດແຫຼະ ລາວບໍ່ໄດ້ເປັນປະລະ. ປະບໍ່ໄດ້ແລ້ວເນາະ ເມຍກໍໄປບໍ່ເປັນ ພີ່ນ້ອງເອີຍ. ເມຍບໍ່ເຫັນຮຸ່ງ ບໍ່ເປັນ ໄປໄກ. ໂດຍ. ເທື່ອໃດແສນ. ໂດຍ. ພໍຊື້ພິກເກືອ. ເຮືອນຊານນີ້ໃຜຈະເຮັດໃຫ້ນີ້ນະ? ນີ້ຮະ. ໂດຍ. ເຂົາຊ່ວຍເຫຼືອນີ້ຮະ. ເພິ່ນຊ່ວຍເຫຼືອບໍ່? ບໍ່ກໍບໍ່ໄດ້. ເຄີຍມີຄົນເຂົ້າມາຖ່າຍຢູ່ບໍ່ເຈົ້ານີ້? ໂດຍ. ເຄີຍມີຄົນເຂົ້າມາຖ່າຍແລ້ວບໍ່? ໂດຍ. ແບບຖ່າຍຄືຂ້ອຍຖ່າຍນີ້ ເຄີຍມີແລ້ວບໍ່? ບໍ່. ບໍ່ມີ. ແບບທາງໂຄງການເພິ່ນບໍ່ຊ່ອຍນີ້ນະ ຫຼືວ່າຄົນໃນບ້ານນີ້ຊ່ອຍ? ຄົນຜູ້ຊາຍເຂົາມາຊ່ອຍ ແບບທາງ ແບບທາງເມືອງເພິ່ນບໍ່ມາຊ່ອຍນີ້ນະ? ອໍ ບ່ອນນີ້ກໍເຮືອນກໍຈົນວ່າຊິລົ້ມ ບໍ່ມີຊ້ຳ ອັນນີ້ນະ ສອງສີ່ນີ້ກໍບໍ່ມີ. ໂດຍ ໂດຍ. ໃຊ້ທາງໃນເຮືອນນີ້ເດ້ຊະ ມີຫຍັງນີ້? ຮະ ໃຊ້ເປີດເບິ່ງດູລະ. ເປີດເບິ່ງ. ທາງໃນ ໃຊ້ ໃຊ້ ປຶບ ລະວັງບາດມືເດີ. ເບິ່ງ ທາງໃນ. ນີ້ພີ່ນ້ອງເອີຍ ບໍ່ໄດ້ມີຫຍັງໃດພີ່ນ້ອງ ແປນເຕີດຢູ່. ປ້າ ຜັງນັ້ນຝົນຕົກມານີ້ ບໍ່ຮົ່ວ ມັນບໍ່ພະບໍ່ນີ້? ມັນບໍ່ປຽກເບິດບໍ່? ປຽກແຫຼະ. ປຽກບໍ່? ພີ່ນ້ອງເອີຍ ນີ້ ແປ້ນອີຫຍັງກໍຫັກ. ໂດຍ ໂດຍ ແປ້ນຫຍັງກໍຫັກເບິດແຫຼະເນາະ. ລູກກໍຈະລາຕົກກະທຶກຢູ່ລະ. ລູກກໍຕົກ ລູກກໍກຳລັງຂີ້ດື້ຊ້ຳເນາະ. ໂດຍ. ແບບເຫັນມົວໆເມຍໆນີ້ ແບບບໍ່ເຫັນໄດ້ບໍ່? ມືດເລີຍ. ມືດຕຶບ. ກາງເວັນກໍຄືກາງຄືນ ກາງຄືນກໍຄືກາງຄືນຄືເກົ່າເນາະ. ໂດຍ. ເນາະ ພີ່ນ້ອງເອີຍ ແຕ່ວ່າເພິ່ນກໍເກັ່ງນະ ເອົາລູກເອົາເຕົ້າຍັງໄດ້ເນາະ. ໂອ້ຍ ການ ບໍ່ລຳບາກບໍ່ ແບບມີລູກມີເຕົ້າ ເຮົາບໍ່ເຫັນຮຸ່ງນີ້ຊະ? ລຳບາກກໍອົດແຫຼະເນາະ. ເຮັດຈັ່ງໃດ? ໄດ້ ສົມມຸດວ່າລ້ຽງຜູ້ນີ້ໃຫຍ່ແລ້ວ ຍັງຊິເອົາອີກຢູ່ບໍ່ລູກ? ບໍ່ຈັກແຫຼະ ສັກຢາແລ້ວເນາະ. ແຕ່ວ່າບໍ່ ໃນຄວາມຄິດນະ ຍັງຢາກໄດ້ອີກຢູ່ບໍ່? ຍັງຢາກໄດ້ຢາກມີອີກຢູ່ບໍ່ລູກ? ບໍ່ຈັກ. ຍັງບໍ່ຈັກເນາະ. ຍັງບໍ່ຈັກແຫຼະ. ສັກຢາກໍແບບວ່າແຫຼະ ເມື່ອຍແລ້ວກໍ ໄຄຢູ່ເນາະ ລູກຜົວເພິ່ນກະ ເຮົາເປັນແນວນີ້ເພິ່ນກະຍັງຮັກຍັງແພງເນາະ ບໍ່ປະບໍ່ຖິ້ມເນາະ. ກະເຄີຍແບບວ່າມີຜິດຮ້າຍຖຽງກັນຢູ່ບໍ່? ຮ້າຍນີ້ແຫຼະ ຮ້າຍກັນຈັກໜ້ອຍກະດີກັນ. ແຕ່ວ່າແບບປະກັນແລ້ວ ເວລາຮ້າຍກັນບໍ່ ເພິ່ນບໍ່ໄດ້ເວົ້າ ບໍ່ໄດ້ວ່າບໍ່ ຢາກປະຢາກຫຍັງ ເມຍເປັນແນວນັ້ນແນວນີ້? ບໍ່ແລ້ວ ບໍ່ໄດ້ວ່າເນາະ. ເນາະ ລູກຫຼານເນາະ. ໂດຍ ໂດຍ ເວລາໄປຖ່າຍເບົາຖ່າຍຫຍັງ ໃຜຈະພາໄປ? ມີແຕ່ລູກ ລູກພາໄປ ເຂົ້າປ່າພຸ້ນແຫຼະເນາະ ຕຳງ່າໄມ້ງ່າຕອກໄປແລ້ວເນາະ. ໂດຍ ໂອ້ຍ ພີ່ນ້ອງ ຕາລິໂຕນເນາະ. ໜຶ້ງໄດ້ບໍ່ເຂົ້າແລງມື້ນີ້? ໜຶ້ງແລ້ວ. ລູກສາວນ້ອຍໆນີ້ບໍ່ໜຶ້ງ? ໂດຍ. ໂອ້ຍເນາະ ໄດ້ຍ້ອນຢູ່ເດ້ນີ້ພີ່ນ້ອງເອີຍ. ເກັ່ງໆໆໆ ພີ່ນ້ອງເອີຍ. ຈັກປີແລ້ວນີ້? ໄດ້ ຈັກປີແລ້ວລູກ? ຜູ້ນີ້ຮະ? ໂດຍ. ຜູ້ນີ້ 2 ປີປາຍ. 2 ປີປາຍ. ຜູ້ອັນໜຶ້ງເຂົ້ານີ້ເດ້ຊະ? ຜູ້ນີ້ 7 ປີ. ຜູ້ນີ້ 7 ປີ. ໂອ້ ເກັ່ງເດ້ນີ້ ໜຶ້ງເຂົ້າໜຶ້ງນ້ຳກໍໄດ້. ເຈົ້າໜຶ້ງເຂົ້າເປັນບໍ່ລະ? ໂອ້ ເກັ່ງໆໆໆ ຊ່ອຍແມ່ໄດ້ແຫຼະເນາະ. ເຈົ້າເວົ້າລາວເປັນບໍ່? ຮະ ເປັນຢູ່ບໍ່? ເປັນ. ບໍ່ເປັນ. ຢ່າກັດ ຈັກໜ້ອຍແຂ້ວຫັກອອກອີກເດີ້ຫາ ແຂ້ວຍັງບໍ່ມີຢູ່ ແຂ້ວໄປເບິດລະຫາ. ເຈົ້າໄດ້ໄປຮຽນຢູ່ບໍ່ເຈົ້ານະ? ເຈົ້າຮຽນຢູ່ບໍ່? ໄປແຫຼະ ຢ້ານປະແມ່ ບໍ່ມີໃຜຈູງ. ແຕ່ວ່າໄປຢູ່ບໍ່? ໄປກໍຍັງຄິດຮອດແຕ່ແມ່. ໄປຄິດຮອດແມ່ລະມາບໍ່? ຈັກໜ້ອຍ ບໍ່ມີໃຜຈູງແມ່ເຮົາ. ໂລຍ ລະຊິ ເຈົ້າບໍ່ຕ້ອງກັດນະ ຊຸມມັນບາດປາກເຈົ້າ ຖິ້ມໆ ຖິ້ມໆ. ເຈົ້າຮຽນຮອດຫ້ອງໃດແລ້ວລະ? ຫ້ອງໜຶ່ງ. ຫ້ອງ ປ.1. ອໍ ເຈົ້ານັ່ງດີໆລະ ເຈົ້ານັ່ງດີໆ. ນັ່ງດີໆ ນັ່ງດີໆ. ໄດ້ຫຍັງກິນເຂົ້າແລງມື້ນີ້? ບໍ່ມີ. ບໍ່? ບໍ່ມີ. ບໍ່ມີ. ໂອ້ຍ ເນາະ ນ້ອຍໆກໍເກັ່ງເລີຍພີ່ນ້ອງເອີຍ ໜຶ້ງເຂົ້າໜຶ້ງນ້ຳໃຫ້ແມ່ກິນເນາະ. ເຈົ້າໜຶ້ງເຂົ້າໃຫ້ແມ່ເຈົ້າກິນທຸກມື້ເລີຍບໍ່? ເກັ່ງເນາະ. ບັດຍາມໄປຕັກນ້ຳ ໃຜຈະໄປຕັກ? ງົມໄປກັບແມ່ ບອກແມ່ມັນບໍ່ ງົມໄປກັບເຈົ້າ. ໂດຍ. ໄປຕັກຢູ່ໃສນະ? ນີ້ເດ້ ນ້ຳບາດານເອງ. ອໍ ນ້ຳບາດານເອງ. ອໍ ເຈາະແຫຼະເນາະ. ໃຄຢູ່ ມີນ້ຳບາດານເອງເດ້ຊະ. ຄິດວ່າໄປຕັກຢູ່ນ້ຳສ້າງນ້ຳຫຍັງ. ບໍ່. ເພິ່ນຊ່ອຍບໍ່ອັນນີ້ກະ? ນ້ຳກັບເພິ່ນ. ໂອ້ ໂດຍ ໂດຍ ໂດຍ. ສະແດງວ່າມີທັງເມືອງທັງແຂວງເພິ່ນຊ່ອຍແລ້ວຊະເນາະ. ໂດຍ. ໂດຍ ໂດຍ. ແຕ່ກະຂາດຫຼັກໆຕອນນີ້ ຄັນມີທັງຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍນີ້ ຢາກໃຫ້ເພິ່ນຊ່ອຍເລື່ອງຫຍັງ? ຢາກໄດ້ຫ້ອງນ້ຳ. ຢາກໄດ້ຫ້ອງນ້ຳ. ໂດຍ. ຈັ່ງບໍ່ໄດ້ເຂົ້າປ່າເນາະ. ໂດຍ ລຳບາກ. ລຳບາກເນາະ. ໂດຍ. ຢາກໄດ້ເປັນຫ້ອງນ້ຳເນາະ. ໂດຍ. ອາຍແຮ່ໆໆເດ້. ເປັນຫວັດບໍ່? ໂດຍ ໂດຍ. ນ່ະ ກິນຂະໜົມຫຼາຍໄປຈັກ. ບໍ່ມີເງິນຊື້. ບໍ່ມີເງິນຊື້. ໂດຍ ໂດຍ. ບໍ່ມີເງິນຊື້ຂະໜົມຊັ້ນຕິ. ເອົາຕາມທຸກ ເອົາຈະດື້ ລູກຫຼານຈະດື້. ເນາະ. ຮ້ອນແລ້ວນີ້ ຝົນຊິຕົກແລ້ວ ບາດແລງນີ້ ຕົກມານີ້ປຽກບໍ່ໄດ້ນີ້ເນາະ. ໂດຍ. ເຫັນກໍເອົາໃບຕອງ. ໃບຕອງນີ້ໃຜຈະເຮັດນີ້ນະ? ຜົວ. ຜົວເຮັດ. ໂອ້ ສະແດງວ່າທາງຜົວເພິ່ນນີ້ກະດຸໝັ່ນຢູ່ເດ້ພີ່ນ້ອງເອີຍ ຫາເງິນລ້ຽງລູກລ້ຽງເມຍຜູ້ດຽວເນາະ ຊ່ຳຜູ້ດຽວແລ້ວເນາະ. ຜູ້ດຽວ ສູ້ຊົນຜູ້ດຽວ. ໜ້າໄຮ່ກໍບໍ່ມີ. ບໍ່ໄດ້ເຮັດໄຮ່ເຮັດນາບໍ່? ບໍ່ ບໍ່ມີ. ບໍ່ມີ. ເຂົ້ານ້ຳກິນແນວໃດຊະ? ກໍມີແຕ່ຊື້ກິນເປັນໂລນີ້ແຫຼະ. ຊື້ກິນເປັນໂລ. ເທື່ອບໍ່ມີກໍຂໍຕາມເອື້ອຍຕາມນ້ອງແຖວນີ້ລະ. ໂອ້ ໂດຍ ໂດຍ ໂດຍ. ຫຼານ ເອົາ ຢ່າເພິ່ນ ຢ່າເພິ່ນເນາະ. ໂດຍ ໂດຍ. ຫຼັກໆກໍຄືຂາດເຂົ້ານີ້ແຫຼະເນາະ. ໂດຍ. ຄັນມີເຂົ້າມີນ້ຳກະ ເຮົາຫາເງິນຫາຄຳກະ ພ ພໍຊິໄດ້ເກັບໄດ້ກຳແດ່ເນາະ. ໂດຍ ເວລາຂາດອີ່ຫຼີກໍຈະໝົກພິກຊິກິນກໍຍັງບໍ່ມີ. ໂດຍ ຂໍແຕ່ເອື້ອຍນ້ອງກໍ ໂດຍ ຜູ້ກະຫາກໍບໍ່ກະຕິດອກ ຜູ້ດຽວ ຜູ້ດຽວເດ້ ກໍບໍ່ຕິເພິ່ນແຫຼະ. ເວລາເພິ່ນເມື່ອຍເພິ່ນກໍຢູ່. ເຮັດວຽກໜັກເມື່ອຍແທ້ໃດ໋ພີ່ນ້ອງເອີຍ. ບ່າວໄລກໍເຄີຍໄປເຮັດຢູ່ໂຮງປູນໂຮງຫຍັງນີ້ພີ່ນ້ອງເອີຍ ເມື່ອຍຂະໜາດ ບາງເທື່ອນີ້ເຂົ້າກໍຈົນບໍ່ໄດ້ກິນ ໄປຫາຈົນອົດຈົນສັ່ນພຸ້ນແຫຼະ ສັ່ນຢອກໆເລີຍໄດ໋ ຫິວເຂົ້າ ເຮັດຢ້ານບໍ່ແລ້ວເດ້ ຢ້ານເພິ່ນປິດຮ້ານປະ ເຮົາໄປລົງເຄື່ອງລົງຫຍັງແຫຼະ ຄັນເຮົາບໍ່ເຮັດ ບັດເພິ່ນຊິປິດຮ້ານປະ ເຮົາບັດຊິໄດ້ນອນຄ້າງຄືນອີກ ເຮົາບັດຢາກມາຫັ້ນນະ. ຄັນໄດ້ໄປເຮັດ ເຮັດໃຫ້ມັນແລ້ວ ຈົນອົດເຂົ້າອົດນ້ຳພຸ້ນແຫຼະ. ເອົາລູກລະ ເນາະ ໂດຍ ໂດຍ. ເກັ່ງເນາະເຈົ້າກະ ຮະ ແບບສົມມຸດເພິ່ນບໍ່ຢູ່ໃນນີ້ ກິນເຂົ້າກິນນ້ຳຈັ່ງໃດຊະນີ້? ໃຜຊິເຮັດກັບເຂົ້າກັບນ້ຳໃຫ້ກິນ? ມີແຕ່ເຮັດ ບາງເທື່ອລູກບອກແບບວ່າ ມີຂອງກອກຂອງກິນ ແລ້ວກໍເຮັດກິນ ແລ້ວກໍລູກບອກ ລູກບອກ ແລ້ວກໍເຮັດ ງົມເຮັດແນວນັ້ນແຫຼະ. ງົມເຮັດເນາະ. ແຕ່ວ່າຍັງບໍ່ເຄີຍໄປຫາໝໍຫາຫຍັງ ແບບວ່າລອກຕາລອກຫຍັງເນາະ? ບໍ່ ແບບວ່າຢູ່ຊື່ໆ ຊຸມື້ນີ້ກໍເຈັບຢູ່ບໍ່? ແບບມັນບໍ່ໄດ້ເຈັບຫຍັງ ບໍ່ໄດ້ເຈັບຫຍັງບໍ່? ມັນເປັນຫຍັງແລກໆນະ? ແບບມັນແລກໆນະ ມັນເປັນແບບວ່າມັນເປັນແດງເອົາ ແລ້ວກໍແດງເອົາ ແລ້ວບັດນີ້ມັນຊິຕຶງຂຶ້ນ. ຕາເຈົ້າເບັງຂຶ້ນເລີຍບໍ່? ເບັງຂຶ້ນ ແບບນັ້ນ ແບບກຳປັ້ນເພິ່ນຊິ ເວລາມັນເຊົາ ແບບກຳປັ້ນເພິ່ນວັດໃສ່. ຈົນໜ່ວຍຕາມັນຊິດອນພຸ້ນລະ ເປັນນະ. ກຳປັ້ນ? ແບບກຳປັ້ນເພິ່ນວັດໃສ່ມັນຕຶກເນົ່າຫັ້ນເດ້. ໃຜກຳປັ້ນວັດໃສ່ນະ? ແຕ່ບໍ່ໄດ້ວັດ ແບບວ່າມັນ ອໍ ແບບຄືຖືກກຳປັ້ນ. ແບບມັນຕຶກເນົ່າຫັ້ນເດ້ ກະດຽວວ່າ ເວລາເຮົາເຈັບແຮງຫັ້ນນະ. ກະດຽວວ່າຖືກກຳປັ້ນ ເຈັບນະມັນຮ້ອນ ແຕ່ວ່າໜ່ວຍຕາເຮົາມັນຊິອອກ. ໂອ້ ແບບຮ້ອນເຈັບເລີຍເນາະ. ແລ້ວກະ ເຈັບນັ້ນລຳບາກ ແລ້ວກະບໍ່ເຫັນຮຸ່ງເລີຍ. ຕອນເຈັບບໍ່ໄດ້ໄປຫາໝໍບໍ່? ຕອນເຈັບ ກໍຍ້ອນບໍ່ມີຫັ້ນແຫຼະ. ຢ້ານວ່າຕອນເຈັບໄປຫາໝໍຫາຫຍັງ. ບໍ່ ບໍ່ໄດ້ໄປຊ້ຳເນາະ. ຄັນໄປຫາໝໍກໍຈັກວ່າຊິບໍ່ເປັນແນວນີ້ບັດຈັກເນາະ. ໂດຍ ຄັນໄປຫາໝໍທັນພີ່ນ້ອງເອີຍ. ຍ້ອນຄວາມທຸກຍາກລຳບາກນີ້ແຫຼະພີ່ນ້ອງເອີຍ ເຂົ້າຂາດແດງແກງຂາດໝໍ້ ເງິນຄຳບໍ່ມີເນາະ. ໂດຍ ກໍເລີຍບໍ່ໄດ້ໄປພີ່ນ້ອງເອີຍ. ເປັນມາໄດ້ຈັກປີລະ? 6 ປີ. 6 ປີ. ໂດຍ ເປັນແຕ່ໄດ້ລູກຜູ້ໜຶ່ງບໍ່ໄດ້ເປັນ ແລ້ວກໍຜູ້ໜຶ່ງຫັ້ນພໍດີ 2 ປີ. ແລ້ວກໍພໍດີ 2 ປີ ພໍດີໄດ້ຮ່ວມນ້ອງ ແລ້ວກໍພໍດີເຈັບມາ. ແບບທີແລກໆອາດຈະເປັນໄຂ້ເປັນຫຍັງບໍ່? ບໍ່ໄດ້ເປັນອີ່ຫຍັງ ມີແຕ່ເຈັບຕາ. ເຈັບຕາ. ເປັນກໍເປັນເບິດສອງແລ້ວເນາະ ເປັນຈັກຂ້າງໜຶ່ງກໍຍັງໄຄເດ້. ແບບມັນເຈັບນະ ມັນປ່ຽນເບື້ອງນີ້ແລ້ວເບື້ອງນີ້. ແຕ່ແລກໆນະ ເປັນແຕ່ຂ້າງດຽວບໍ່? ໂດຍ ມັນເຈັບນັ້ນ ມື້ນີ້ມັນເຈັບທາງນີ້ ແລ້ວມື້ອື່ນແລ້ວມັນຊິເຈັບທາງນີ້ອີກ. ປ່ຽນກັນນະ. ໂດຍ ໂດຍ ປ່ຽນກັນເຈັບ. ໂອ້ຍ ລຳບາກເລີຍພີ່ນ້ອງເອີຍ ອາຍຸກໍຍັງໜຸ່ມຍັງນ້ອຍຢູ່ເນາະ ບັດເປັນແນວນີ້ພີ່ນ້ອງເອີຍ. ອາຍຸ 27 28 ເນາະ. ໂດຍ ເຈົ້າກໍເປັນຄົນໃນບ້ານນີ້ເລີຍບໍ່ເຈົ້າ? ຂ້ອຍຫັ້ນຄົນນາຈຸຄຸ. ຄົນນາຈຸຄຸ. ໂດຍ ມາໄດ້ຄອບໄດ້ຄົວຢູ່ພີ້ເນາະ. ໂດຍ ແມ່ກໍທຸກຍາກຄືກັນ ແມ່ກໍບໍ່ມີ. ແມ່ເຈົ້ານະ? ໂດຍ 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 ແຕ່ຜົວເປັນຄົນບ້ານນີ້ເນາະ? ໂດຍ ແຕ່ມາຢູ່ນຳຜົວເນາະ? ໂດຍ ຢູ່ນຳກັນມາໄດ້ຈັກປີລະ? 9 ປີແລ້ວ. 9 ປີ. ໂດຍ ໂດຍ ຖືວ່າເພິ່ນກະທົນຢູ່ເດ້ເນາະ ອັນຫາເງິນລ້ຽງລູກລ້ຽງເມຍພີ່ນ້ອງເອີຍ. ມາກະມາເຮັດວຽກເມື່ອຍໆ ກະຫາເຂົ້າຫານ້ຳໃຫ້ເມຍກິນອີກເນາະ. ໂດຍ ລຳບາກເດ້ພີ່ນ້ອງເອີຍ ຖືວ່າເພິ່ນກະສູ້ຊົນຢູ່ເດ້. ໂດຍ ໂດຍ ໂອ້ຍເນາະ ຂະໜົມພັດ ຢູ່ລົດລຸງເຮີມຊ້ຳບາດນີ້ພີ່ນ້ອງ. ລຸງເຮີມເພິ່ນລົງໄປເຮືອນນ້ອງຈັນເພິ່ນພຸ້ນບາດນີ້ ເຮືອນນ້ອງຈັນ ເຮືອນສາວຄຳເພິ່ນພີ່ນ້ອງເອີຍ. ບໍ່ເປັນຫຍັງ ດຽວທາງບ່າວໄລຊິເອົາເປັນເງິນໃຫ້ເດີ ໄວ້ຊື້ແນວຢູ່ແນວກິນເນາະ ຊື້ປາແດກແປ້ງນົວນີ້ແຫຼະ. ຄັນຊິຊື້ໄອ້ເປັນແນວຢູ່ແນວກິນ ຄືຊິບໍ່ມີຂາຍໃນບ້ານນີ້ເນາະ. ມີຢູ່ບໍ່ ແບບເພິ່ນປີ້ງໄກ່ຈາມອີ່ຫຍັງນີ້ ມີຢູ່ບໍ່? ບໍ່ມີ ບໍ່ມີເນາະ ຕ້ອງໄປຊື້ຢູ່ພະລານພຸ້ນແຫຼະເນາະ. ໂດຍ ໂດຍ ຄືຕອນເຊົ້າເຂົາມາຂາຍໄດ້. ສົມມຸດວ່າໄປຊື້ເຄື່ອງຊື້ຂອງນີ້ ເຮົາບໍ່ເຫັນຮຸ່ງ ເຮົາຊິຮູ້ບໍ່ວ່າໃບຫຍັງຊະ? ເຂົາກໍຮູ້ເນາະ ເຮົາກໍບອກ. ໂດຍ ຈະຮູ້ບໍ່ວ່າເປັນໃບຫຍັງນີ້ລະ? ໃບ 100,000 ໃບ 100,000. ໂອ້ ເກັ່ງໄງນີ້ເນາະ. ທາງແມ່ເດ້ຊະ? ທາງແມ່ກໍໄດ້ຍິນລູກເວົ້າ. ຮະ? ທາງແມ່ເດ້ຊະ? ທາງແມ່ກໍໄດ້ຍິນລູກເວົ້າ ແມ່ຢາກໄດ້ໃບແສນຄືລູກ. ແມ່ນບໍ່? ແມ່ນ. ໃບ 100,000 ຕິ. ທາງແມ່ເດ້ຊະ ເປັນໃບຫຍັງນີ້ນະ? ບໍ່ຮູ້ ບໍ່ຮູ້ຊ້ຳ. ເອົາ ນີ້ເດີເອື້ອຍເດີ ເປັນເງິນຂອງທາງເອື້ອຍຮັກຂອງບ່າວໄລນີ້ແຫຼະ ເພິ່ນຝາກເງິນມາໃຫ້ຊື້ເຄື່ອງຊື້ຂອງເນາະ ແຕ່ວ່າບ່າວໄລຊື້ມາແລ້ວເຄື່ອງຂອງພີ່ນ້ອງເອີຍ ແຕ່ວ່າທາງລຸງເຮີມເພິ່ນພຸ້ນລົງໄປຢູ່ໃຕ້ພຸ້ນພີ່ນ້ອງ ບ່າວໄລກະ ຄັນຊິຍ່າງໄປກະມັນໄກພີ່ນ້ອງເອີຍ. ຄັນໄດ້ໄປແລ້ວກະບໍ່ຢາກກັບມາແລ້ວ ມັນຄ່ຳແລ້ວພີ່ນ້ອງ. ກະເປັນເງິນທາງເອື້ອຍຄຳແພງ ແລ້ວກະເອື້ອຍແຄນດີ້ ເອື້ອຍຈູດີ້ເນາະ ສາມເອື້ອຍພີ່ນ້ອງເອີຍ. ກະເພິ່ນຝາກເງິນມາໃຫ້ທາງບ່າວໄລໄວ້ຊື້ຢາກຊື້ກິນ ແລ້ວກະຊື້ເຄື່ອງຊື້ຂອງແຈກຫັ້ນແຫຼະເນາະ. ມີແຕ່ວ່າທາງບ່າວໄລຊິມອບເປັນເງິນໃຫ້ເຈົ້າເດີ 100,000 ກີບເດີ ໄວ້ຊື້ເກືອປາແດກແປ້ງນົວນີ້ແຫຼະເດີເອື້ອຍເດີ. ເອົາ ໂດຍ ເອົາ ໃສ ອ້າວ ເຮັດແນວໃດກ່ອນເອົາເງິນ? ເຈົ້າເຮັດແນວໃດ? ເຈົ້າເຮັດແນວໃດກ່ອນເອົາເງິນ? ຂອບໃຈ ບາດນີ້ ເອົາ ຂອບບຸນຂອບຄຸນທາງເອື້ອຍໃຫຍ່ໃຈດີເພິ່ນເບິ່ງດູຫາ ອວຍພອນອວຍໄຊໃຫ້ເພິ່ນດູຫາ ໃຫ້ເພິ່ນຢູ່ດີມີແຮງ. ເດີ ຢູ່ດີມີແຮງ ໃຫ້ຮັ່ງມີເດີ. ນົບແດ່ ນົບມືຂຶ້ນດູຫາ ນົບມືຂຶ້ນລະ ນົບມືຂຶ້ນແຫຼະ ອວຍໄຊອວຍພອນໃຫ້ເພິ່ນດູ. ອວຍພອນຜູ້ທີ່ສົ່ງເງິນມາເດີ ອວຍພອນໃຫ້ຮັ່ງໃຫ້ມີ ໃຫ້ສຸຂະພາບແຂງແຮງ. ໂດຍ ໂດຍ ສາທຸເນາະ. ໂດຍ ເງິນບໍ່ໃຫ້ຂາດ. ເອົາ ໂອເຄຊະເດີ ທາງຂ້ອຍກັບປະເດີ ບັດນີ້ເດີ. ໂດຍ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເດີ. ໂດຍ ໂດຍ ເອົາ ສະບາຍດີເດີ. ໂດຍ ສະບາຍດີລະ. ສະບາຍດີ ສະບາຍດີ ສະບາຍດີ. ອັນສາວຕອງເນາະ ໂດຍ ຫຼືວ່ານ້ອງຕອງເພິ່ນນັ້ນແຫຼະ. ເອົາ ສະບາຍດີດູ. ສະບາຍດີ. ຍົກມືຂຶ້ນດູ. ຍົກມືຂຶ້ນດູເຈົ້າ. ສະບາຍດີ ຍົກມືຂຶ້ນເປັນບໍ່? ສະບາຍດີ ຍົກມືຂຶ້ນສອງ ສະບາຍດີ ເນາະ. ກັບປະເດີ. ໂດຍ ໂດຍ ສະບາຍດີ ໂຊກດີ. ເອົາເນາະ ພີ່ນ້ອງ ນີ້ກໍເປັນຄອບຄົວອີກຄອບຄົວໜຶ່ງເນາະ ທີ່ເພິ່ນບໍ່ເຫັນຮຸ່ງ ພິການຕາເນາະ ພີ່ນ້ອງເອີຍ ພິການຕາ ພີ່ນ້ອງເອີຍ. ນີ້ເຮືອນຊານເພິ່ນກະ ແຕ່ວ່າສັງກະສີນີ້ທາງເມືອງທາງແຂວງເພິ່ນຊ່ອຍບໍ່ ພີ່ນ້ອງເອີຍ ຫາຊິໃສ່ເນາະ ແຕ່ວ່າຝາກະຈາດນີ້ກະໝຸ່ນໄປເບິດແລ້ວ ພີ່ນ້ອງເອີຍ. ເອົາ ກະຝາກພໍ່ແມ່ພີ່ນ້ອງ FC ເນາະ ຊ່ອຍເບິ່ງນຳກັນເນາະ ພີ່ນ້ອງເອີຍ. ສຳລັບເຄສນີ້ເນາະ ກະຖືວ່າໜັກເຕີບເນາະ ພີ່ນ້ອງເອີຍ. ມີຢູ່ສາມຫຼັງ ສີ່ຫຼັງ ພີ່ນ້ອງເອີຍ. ນີ້ ຫຼັງນີ້ກະໜັກຂະໜາດເນາະ ພີ່ນ້ອງເອີຍ. ດຽວມື້ໜ້າມື້ໃນທາງບ່າວໄລຈັ່ງຊິມາອັບເດດສຳພາດເພິ່ນເບິ່ງເນາະ ພີ່ນ້ອງເອີຍ. ຫຼັງນີ້ ແລ້ວກະຫຼັງນີ້ ພີ່ນ້ອງເອີຍ ແລ້ວກະຫຼັງນັ້ນ ພີ່ນ້ອງ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກະຕ້ອງຂອບບຸນຂອບຄຸນທາງເອື້ອຍແຄນດີ້ກັບເອື້ອຍຈູດີ້ ແລະກະເອື້ອຍຄຳແພງເນາະ ທີ່ໄດ້ຝາກເງິນມາໃຫ້ທາງບ່າວໄລ ໄວ້ຊື້ເຄື່ອງຊື້ຂອງ ເຂດໃດທີ່ວ່າມັນໜັກໆ ໜ້າສົງສານແດ່ ທາງບ່າວໄລກະຊິປ່ອນເປັນເງິນນຳເນາະ ພີ່ນ້ອງເອີຍ. ທາງເອື້ອຍເພິ່ນກະບໍ່ໄດ້ວ່າແນວໃດ ໃຫ້ທາງບ່າວໄລຈັດແຈງເລີຍເນາະ ພີ່ນ້ອງເອີຍ. ແນວໃດນ້ອງວ່າເຫັນເໝາະສົມ ເຫັນສົມຄວນເນາະ ທາງເອື້ອຍເພິ່ນກະແລ້ວແຕ່ທາງນ້ອງເລີຍ ເພິ່ນວ່າເນາະ ພີ່ນ້ອງເອີຍ. ກະຕ້ອງຂອບບຸນຂອບຄຸນທາງເອື້ອຍຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ ກະເອົາບຸນນຳກັນເນາະ ພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆ ຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງ ກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກະຂໍໃຫ້ຕະຫຼອດປອດໄພເນາະ ສາທຸ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄລກະຊິໄດ້ລ່ຳລາແດ່ເດີພີ່ນ້ອງເອີຍ. ເດີນທາງກ່ອນພີ່ນ້ອງເອີຍ ຝົນຊິຕົກແລ້ວເນາະ ຫຶມໆ ມາແລ້ວພີ່ນ້ອງເອີຍ. ເອົາ ສະບາຍດີເດີເນາະ ພົບເຈີກັນໃນຄລິບໜ້າ. ສຳລັບຄລິບນີ້ກະໄປແລ້ວ ສະບາຍດີ.